ນ້ຳຫະ. ໂດຍ. ແມ່ກໍກາຍໄປກາຍມາຢູ່ ກໍຍັງເຫັນເຂົາອັນໃສ່ກະແຈຮົ້ວໄວ້ຫັ້ນນະ. ຄັນມື້ໃດວ່າເຮົາກາຍໄປແຫຼະ ເຫັນປັບເຂົາໄຂແລ້ວເຮົາເຂົ້າໄປໄດ້. ກະວ່າຊິມີຫວັງໄດ້ນ້ຳຢູ່ບໍ່ອ້າຍດານີ້? ແຕ່ວ່າງົບປະມານຫັ້ນທີ່ເຮົາແຈ້ງເຈົ້າມື້ນັ້ນກໍຍັງຢູ່ນຳເຮົາຄືເກົ່າ. ໂດຍ. ເຮົາກໍບອກແມ່ວີຢູ່ວ່າ ລູກກໍຖ້າຄຳຕອບຈາກແມ່ຈ້ອຍວ່າ ເພາະວ່າແມ່ຈ້ອຍກໍບໍ່ສຸດຂາດແຕ່ແມ່ຈ້ອຍຄືກັນນະ ເພິ່ນກໍຕ້ອງໄປຖ້າເນາະ. ໂດຍ ແມ່ກໍໄປຖ້າຄືກັນ. ຝົນຕົກກໍນ້ຳຖ້ວມຫັ້ນເດ. ເອີ ລາວໄປແກ່ມາ. ໄມ້ໃຫຍ່ອີ່ຫຼີເນາະແມ່ເນາະ. ສີ່ຖ້ຽວ ຈັ່ງວ່າເຈັບແອວ. ສີ່ຖ້ຽວ. ຍໍເອງບໍ່ນີ້ຫະ? ບໍ່ ເຂົາຫາມຊ່ອຍ. ເຂົາຫາມຊ່ອຍ. ເຈົ້າຂອງເຮືອນເຂົາ. ອາດານະ ອ້ວນພີຢູ່ ຍົກແລ້ວນະດາເອີຍ. ໄມ້ເພິ່ນໄມ້ຄູນເດ້ນີ້. ເອີ ເອີ ໄດ້ຖ່ານໄດ້ແມ່ເອີຍ. ບໍ່ແມ່ນໄດ້ທ່ອນລະສອບພຸ້ນບໍ? ຈັກແລ້ວ ອັນນະ ບັດຊິເອົາຂຶ້ນນີ້ຊິໄຫວບໍ່? ເປັນເງິນຂອງແມ່ບຸນທະວີຢູ່ອົດສະເຕຣເລຍ. ໂດຍ. ທ່ານຜູ້ທີ່ຊ່ອຍເຈົ້າເຂົ້ານ້ຳນີ້ແຫຼະ. ປາທິໂທ ພີ່ນ້ອງເນາະ ເປີດພາບມາມື້ນີ້ ມາເຮືອນແມ່ຈ້ອຍ ນ້ຳຖ້ວມທາງ ພີ່ນ້ອງເອີຍ. ເອົາ ເຂົ້າມາມື້ນີ້ກໍຖືວ່າ ບ່າວພາມີກໍຊິເຂົ້າມາຖາມໄຖ່ເບິ່ງເນາະ ພີ່ນ້ອງເນາະ ເລື່ອງນ້ຳໃນເພິ່ນນັ້ນແຫຼະ ນ້ຳປະປາເພິ່ນຮອດໃສແລ້ວ ພີ່ນ້ອງເອີຍ ທີ່ໃຫ້ເພິ່ນຍື່ນເອກະສານເນາະ. ກັບມື້ນີ້ເຮົາມີເຂົ້າມີຫຍັງມາໃຫ້ເພິ່ນນຳ ພີ່ນ້ອງເອີຍ ຍັງຖ້າເພິ່ນມາໃຫ້ຢູ່. ພຸ້ນ ນ້ອງໄອດາ ສະບາຍດີເດີໄອດາເດີ. ໃສແມ່ຈ້ອຍເຮັດຫຍັງຫັ້ນນະ? ບໍ່ໄອດາ ມັດຫຍ້າ. ກ່ຽວຫຍ້າບໍ່ນະອີ່ຫຼ້າ? ຈ້ອຍເອີຍ ແມ່ຈ້ອຍ ເຮັດຫຍັງນໍ? ເຮັດຫຍັງ? ເອີ ມັດຫຍ້າບໍ່ອີ່ຫຼ້າ? ເອົາໄປເຮັດຫຍັງຫຍ້ານະ? ບໍ່ຮູ້. ບໍ່ຮູ້. ປິ່ນມາພີ້ນະກວ່າໜ້ານະ. ເອີ ເຈົ້າຕ້ອງເວົ້າເກັ່ງເດີ ຈັ່ງໃຫ້ຜູ້ໃຫຍ່ຊ່ອຍເດີອີ່ຫຼ້າເດີ. ເປັນຫຍັງຕາຫາຄືຂຽວ? ບໍ່ຮູ້. ເຈົ້າບໍ່ໄດ້ເຈັບບໍ່ຊະອີ່ຫຼ້າ? ບໍ່. ເອີ ນີ້ແຫຼະພີ່ນ້ອງເອີຍ ເດັກນ້ອຍບໍ່ໄດ້ໄປຫຼິ້ນນຳໝູ່ ຢູ່ແຕ່ນຳແມ່ເຖົ້າເນາະ ກໍເລີຍວ່າຢ້ານພີ່ນ້ອງເອີຍ. ພີ້ເດີ ພີ້ເດີ ພີ້ເດີ. ເອີ ເອົາເຂົ້າມາໃຫ້ແມ່ຕູ້ຈ້ອຍພີ່ນ້ອງເອີຍ. ມາພີ້ເດີ ຄັນບໍ່ມານີ້ເອົາເມືອໄດ້ເຂົ້ານີ້. ມັດຫຍ້າພຸ້ນພີ່ນ້ອງເອີຍ. ສົ່ງເຖິງທີ່ເນາະ. ເອົາເຂົ້າໄປໃນພຸ້ນໄດ້ບໍ່? ຈອດນີ້ກໍໄດ້ນີ້. ເຂົ້າສານກັບນ້ຳມັນພີ່ນ້ອງເອີຍ. ຈະໄປຮອດພຸ້ນບໍ່? ເອີ ໄດ້ຢູ່ບໍ່ຍໍນະ? ໄດ້ຢູ່ ເອົາໄວ້ໃນຕຽງຫັ້ນກໍໄດ້. ເອີ ຢູ່ນີ້ບໍ່ເກີນບໍ່ໄດ້. ແມ່ນ ຄືວ່າເຈົ້າເຄີຍມາໃຫ້ເທື່ອໜຶ່ງບໍ່? ຍັງ. ຍັງບໍ່? ແລ້ວກໍມີນ້ຳມັນນີ້ເນາະ ນ້ຳມັນ ຕຸກໃຫຍ່ຢູ່ ເອົາໄວ້ລາວທອດພີ່ນ້ອງເອີຍ. ປົງໄວ້ໃຫ້ກໍໄດ້. ເຈົ້າເອົາບິນມາຢູ່ບໍ່? ບໍ່ໄດ້ມາ. ດຽວອັນເຮົາຊິຖາມເອື້ອຍແປັກກໍໄດ້. ຈ້າ. ເພາະວ່າເພິ່ນສົ່ງມາຢູ່ໃນແຊັດນີ້ ແຕ່ວ່າເຄື່ອງນີ້ເປັນເຄື່ອງຖ່າຍຄລິບ ແລ້ວເຮົາຊິໂອນໃຫ້ເດີ. ໂອເຄ ໂດຍ. ຂອບໃຈຫຼາຍໆ. ຂອບໃຈຄືກັນ. ແມ່ຈ້ອຍ ມາແຕ່ໃສ? ສະບາຍດີເດີແມ່ເດີ. ໂດຍ ສະບາຍດີ. ເຂົາຈ້າງໃຫ້ໄປກ່ຽວອອກໃນໜ້າເຮືອນ. ເອີ ກໍເລີຍເອົາມາ ກ່ຽວຫຍ້າ. ພໍດີມາມຸງນີ້ແຫຼະນີ້ ກ່ຽວມາມຸງນີ້ແຫຼະ. ຂອບໃຈເດີ. ດຽວຈັກໜ້ອຍເຮົາໂອນໃຫ້. ໄວ້ຊະເນາະ. ບໍ່ມີບ່ອນໄວ້ ໄປໄວ້ເຮືອນບ່າວພາມີກໍໄດ້. ເອີ ໂດຍ ມາພີ້ແມ່. ມື້ນີ້ເຮົາຊື້ເຂົ້າມາໃຫ້ແມ່ຈ້ອຍເອີຍ. ມາບໍ່ໄດ້ນັດບໍ່ໄດ້ໝາຍພີ່ນ້ອງເອີຍ. ໃສອີ່ຫຼ້າ ເອົາມາດູທີ່ສາມອັນນະ ບ່າວທີ່ວ່າເອົາມາ. ນີ້ສະເຫຼັ້ງເຈົ້ານະ. ໂອ້ຍ ຮ້ອນ. ມາແຕ່ກ່ຽວຫຍ້າ. ໂດຍ. ກ່ຽວອອກຈາກໜ້າເຮືອນເຂົາບໍ່ແມ່ຈ່ອຍ? ໂດຍ. ເຂົາເຂົ້າເຮືອນບໍ່ໄດ້ລູກເອີຍ ເຂົາເຂົ້າເຮືອນບໍ່ໄດ້ເລີຍ ເຂົາຈ້າງໃຫ້ໄປກ່ຽວໃຫ້. ນ້ຳນີ້ຄືບໍ່ຫາແນວສຸແດ່? ໂອ້ຍ ຄັນບໍ່ເອົາມືສຸບໍ່ໄດ້ແຫຼະ. ໃຊ້ສະພາມາເດ້ສະດະ ບອກໄດ້ບໍ່ມີຝາ. ອັນນີ້ອັນຈັກພັນນີ້ແມ່ຈ່ອຍ? ອັນໜຶ່ງ 10 ພັນ. ອັນໜຶ່ງ 10 ພັນ ເພາະວ່າລາວຮູ້ບ່ອນຂາຍພີ່ນ້ອງເອີຍ. ສາມອັນກໍ 30 ເນາະແມ່ຈ່ອຍເນາະ. ເບິ່ງເດີ ເຮົາຊິເອົາເງິນໃຫ້ກ່ອນ ອາດາ 30 ພັນ. ໂດຍ ຄືໄດ້ບ່ອນຄັກແທ້ນີ້ແມ່ຈ່ອຍ. ອັນນີ້ ໂດຍ. ໂອ້ ໂອ້ໂທ ແມ່ຕູ້ວີເດ້ນີ້ໃຫ້ຊື້ນີ້ ກັບແບບວ່າໄປເລາະ ລອງອັດເບິ່ງດູຫັ້ນແມ່ ຂຶ້ນໄມ້ລະ ເລາະຂາຍນັ້ນຂາຍນີ້ ໄປເຫັນແລ້ວຖາມເຂົາ. ໃສ່ປາແດກເໝາະເຈາະເລີຍເນາະຕູ້ເນາະ. ໂດຍ ພວກເຂົາຂາຍກະແລັມຫັ້ນນະ. ເບິດເທົ່າຊາມນີ້ບໍ່? ເບິດແລ້ວ. ສະແດງວ່າເຮົາຕ້ອງໄປຊື້ອັນອື່ນນີ້ມາໃສ່ອີກອັນໜຶ່ງ ໃຫ້ມັນເປັນ ແມ່ຕູ້ໃຫ້ຊື້ສີ່ອັນ. ໄດ້ປາແດກກິນມື້ນະແຊບບໍ່ແມ່ຈ່ອຍ? ແຊບເລີຍ. ແຊບບໍ່? ໂດຍ ອັນບໍ່ມີນ້ຳມັນກໍເລີຍວ່າ ໜຶ້ງເຂົ້າສຸກແລ້ວກໍເອົາໃບຕອງມາແນບແລ້ວກໍປີ້ງເອົາ. ປີ້ງ ໄດ້ນ້ຳມັນຫະ. ໂດຍ. ຊື້ມາໃຫ້. ໂດຍ. ເພາະວ່າຮ້ານເອື້ອຍພວກເຮົາຊື້ເຂົ້ານຳເພິ່ນນີ້ຫັ້ນ ເຮົາກໍອຸດໜູນຊ່ອຍເພິ່ນ ເພິ່ນບໍ່ມີນ້ຳມັນກຸກຫັ້ນ ເລີຍວ່າເອົານ້ຳມັນອີ່ຫຍັງ ມະລິບໍ ນ້ຳມັນອັນນີ້ ຊື້ຊ່ອຍ ກັບເຂົ້າເດີແມ່ເດີ. ໂດຍ. ຊື້ເຂົ້າມາໃຫ້. ໂດຍ. ຈັ່ງໃດຄືວ່າໄດ້ຍິນຂ່າວວ່າອັນ ໄປຕິດເຂົ້າບໍ່? ໂດຍ ໄປຕິດເຂົ້າແລ້ວລູກເອີຍ ມັນຈຳເປັນເດ້ ອັນເງິນລູກເອົາໃຫ້ມື້ນັ້ນ 2 ແສນເນາະ. ໂດຍ. ຄັນຊິໄປຊື້ເຂົ້າ ພັດບໍ່ມີເງິນໃສ່ນ້ຳມັນລົດໄປຕັດຟືນ. ໂດຍ. ແມ່ກໍເລີຍວ່າ ໂອ້ຍ ຢ່າແລ້ວວ່າ ເອົານ້ຳມັນລົດນີ້ຊະກ່ອນ. ໂດຍ. ເຂົ້າໄປຕິດເອົາ. ເຂົ້າໄປຕິດເອົາ ຈັກໂລຫະແມ່? ຕິດເອົາ 20 ໂລ. 20 ໂລ. ໂດຍ. ເປັນຈັ່ງໃດໜ້າຫຼານສາວ ຄືບໍ່ຮູ້ຮອດເຈົ້າຂອງ ລົ້ມບໍ່ ຫຼືເປັນຫຍັງ? ບໍ່ຮູ້ເດ້. ບໍ່ຮູ້. ຖາມກໍວ່າເປັນຫຍັງ ຕົກສະເຫຼັ້ງບໍ່ຈັກດະ. ບິດຕາໜ້ອຍໜຶ່ງ. ໂດຍ. ຟືນກໍຍັງບໍ່ໄດ້ກອງ ກໍເລີຍວ່າອັນ ກັບເງິນລູກໃຫ້ມື້ນະ 2 ແສນເນາະ ກໍແບ່ງໃສ່ນ້ຳມັນລົດ ກັບອັນ ແບ່ງຊື້ແນວກິນ ແລ້ວກໍແບ່ງຊື້ຢາເດ້. ໂດຍ. ຊື້ຢາກໍເບິດສອງແຜງ. ເຈັບຫຼັງ ບໍ່ວ່າແຕ່ເຈົ້າ ເຮົານີ້ກະສອງສາມມື້ ອັນຂັດກະໂລໃຫ້ແມ່ຈ່ອຍເອີຍ. ຂອບໃຈຫຼາຍໆເດີຫຼ້າເດີ ໄປຊ່ອຍນ້າບ່າວເດີ. ເງິນ 2 ແສນນ້າບ່າວມື້ນັ້ນໃຫ້ ບໍ່ໄດ້ຖ່າຍຄລິບ ກໍເງິນແມ່ຕູ້ວີຫັ້ນແຫຼະ. ໂດຍ. ໂດຍ. ຂອບໃຈເພິ່ນຫຼາຍໆ. ໂດຍ. ກໍເປັນແມ່ຮັກເຮົາຫັ້ນແຫຼະ. ກໍຈັ່ງເຈັບແອວນັ້ນ ໄປຍໍອັນຟືນໄມ້ໃຫຍ່ຫັ້ນເດ້. ເບາະ? ໂດຍ. ໂອ້ ຢາກໄປເບິ່ງເດ້ ແຕ່ວ່າອັນລາວເປີດເພງເນາະ ປະຕູອັນນີ້ເນາະ. ສີ່ ເລີຍອອກເບື້ອງນີ້ກໍໄດ້. ເຮົາບໍ່ໄດ້ໃສ່ໄມ. ສີ່ທໍ່ ບໍ່ແມ່ນ ສີ່ຖ້ຽວໄປເອົາ ແລ້ວເຈັບມາເລີຍ. ນີ້ກໍຍັງບໍ່ເຊົາ ຍັງເຈັບຢູ່ໃນນີ້ນະ. ໂດຍ. ຍັງກິນຢາ ຢູ່. ລາວເປີດເພງແລ້ວ ເຮົາຢ້ານມັນຜິດອັນໃນຊ່ອງເຮົານີ້ແມ່ເອີຍ. ເຮົາເວົ້າຊິດັງໆເອົາເດີ. ໂດຍ ໂດຍ ເຮົາເບິ່ງ ເຮົາເບິ່ງ. ນີ້ຂີ້ເລື່ອຍເຈົ້າກໍແກ່ມາເອງບໍ່ນີ້? ໂດຍ ແກ່ມາ. ປ້າເນາະ ຫຼາຍອີ່ຫຼີພີ່ນ້ອງເອີຍ. ເຈົ້າກໍເກັ່ງເຕີບຊັ້ນເນາະ. ອ້າ ແມ່ຈ່ອຍ ເຈົ້າຊິກອງຖ່ານເຈົ້າໄດ້ບໍ່? ນ້ຳມັນຄືມາແລ້ວບາດນີ້. ລາວໄປແກ່ມາ. ອ້າ ໄມ້ໃຫຍ່ອີ່ຫຼີເນາະແມ່ເນາະ. ສີ່ຖ້ຽວ ຈັ່ງວ່າເຈັບແອວ. ສີ່ຖ້ຽວ ຍໍເອງບໍ່ນີ້ຫະ? ບໍ່ ເຂົາຫາມຊ່ອຍ. ເຂົາຫາມຊ່ອຍ. ເຈົ້າຂອງເຮືອນເຂົາ. ອາດ້ານະ ອ້ວນພີຢູ່ ຍົກແລ້ວນະດ້າເອີຍ. ໄມ້ເພິ່ນໄມ້ຄູນເດ້ນີ້. ໄດ້ຖ່ານໄດ້ແມ່ເອີຍ. ບໍ່ແມ່ນໄດ້ທ່ອນລະສອບພຸ້ນບໍ? ຈັກແລ້ວ ອັນນະ ບັດຊິເອົາຂຶ້ນນີ້ຊິໄຫວບໍ່? ວ່າຍັງເຈັບແອວ ຈັ່ງວ່າໃຫ້ເຊົາດີ. ກໍໄວ້ ດຽວຊິ ຄັນເດັກນ້ອຍມາຫາຢູ່ຫາກິນໃຫ້ເຂົາຍໍໃຫ້. ໂດຍ. ປ້າເນາະ ຖ້ວມເບິດເລີຍພຸ້ນ. ຖ້ວມມື້ຄືນນີ້. ອັນນີ້ຫັ້ນ ເຈົ້າຈັກໜ້ອຍນີ້ຝົນຕົກ ເຈົ້າຊິເຜົາບໍ່ໄດ້ຢູ່ນີ້ຫັ້ນ. ກໍແມ່ນ. ມັນຊຶມແຫຼະ ເຫັນບໍ່? ມັນບໍ່ໄດ້ຊຶມແລ້ວລູກເອີຍ ມັນຖ້ວມ ມັນຕ້ອງຖ້ວມເນາະ ຖ້ວມຈົນຖ້ວມຮອດຫຼັງຕີນນະ ຝົນຕົກແຮງໆ. ສົມມຸດວ່າມັນແຫ້ງຮອດບໍ່ພຸ້ນນະແມ່? ບໍ່ ຮອດສະພັກມັນນີ້ແຫຼະ. ແລະມັນກະໂຍບລົງ ເພາະວ່າມັນມີທາງໄຫຼຢູ່ເບື້ອງນັ້ນ. ໂດຍ ໂດຍ. ຄັນບໍ່ມີທາງໄຫຼ ມັນກະຍັງບໍ່ອັນນັ້ນ. ພໍ່ຕູ້ນີ້ມາຢູ່ນີ້ແຫຼະເນາະພີ່ນ້ອງ ພໍ່ຕູ້ອັນຄົນຂະເໝນຫາລາວວ່າແມ່ຈ້ອຍ. ເນາະ ລາວກະມາຍ້າຍມາພີ້ ຢູ່ຫັ້ນເຂົາໃຫ້ອອກບໍ່ແມ່ຈ້ອຍ? ໃຫ້ອອກ ເພາະວ່າມັນເປັນທາງ ເປັນທາງເນາະ ຂາຍຕັນທາງ. ລາວກໍມາຢູ່ນີ້ ມັນວິດໜ້າທາງບາດນີ້ ມາຢູ່ຕູບກາເຟນົມເຂົານີ້ເນາະ. ເຈົ້າຫັ້ນອອກບ້ຽນອອກພຸ້ນບໍ່ແມ່? ໂດຍ ອອກເບື້ອງນັ້ນແຫຼະລູກ. ອອກເບື້ອງນີ້ບໍ່ໄດ້ ເດ້ ເດ້ ຟືນເພິ່ນກະໄດ້ຫຼາຍແລ້ວພີ່ນ້ອງເອີຍ. ເກັ່ງເດ້ເຈົ້ານີ້ ເອົາມາເອງອີກເນາະ. ຈັ່ງວ່າດີເຈັບແອວ ຊິໄປຕັດເອົາໄມ້ນ້ອຍ. ເອົາໄມ້ນ້ອຍມາປົກໃສ່ແມ່ເອີຍ. ຕັດ ກະວ່າຕັດໄມ້ນ້ອຍພໍເບິດ ແລ້ວຈັ່ງກອງ ກອງແລ້ວຈັ່ງຊິເອົາໄມ້ນ້ອຍປົກຫຼັງ ແລ້ວກະຖົມໄປເລີຍ. ໂດຍ ຂີ້ເລື່ອຍກະແກ່ເອງເນາະ. ຂີ້ເລື່ອຍກະເບິດແລ້ວລູກເອີຍ. ເບິດແລ້ວ ຈູດເບິດນີ້. ຈະປູກຫົວສີໄຄບໍ່ແມ່? ໂດຍ. ອັນເດ້ ໄປປູກໃສ່ດິນເຂົາຫັ້ນ ໄປປູກໃສ່ຫັ້ນໜ້ອຍໜຶ່ງ. ເຂົາບໍ່ໄດ້ອອກມາຢູ່ບໍ່ຊະ? ບໍ່. ແຕ່ລາວຍັງບໍ່ມີແນວຫົວຂ່າເນາະພີ່ນ້ອງ. ຫົວຂ່າກັນແບ້ກິນ ຄັນເຮົາມີອັນຕະໜ່າງ ຕະໜ່າງ ຄັນເຮົາມາແອ້ມ ແອ້ມລັດໄປ ເຂົ້ານີ້ເນາະ. ບໍ່ ເຮົາແອ້ມ ອັນໃດ ເຈົ້າຂອງເຂົາຢູ່ໃສໂຕນະ? ໂຕນະ ພຸ້ນ ຢູ່ໃນເມືອງ. ແຕ່ປູກໄດ້ເນາະ. ປູກໄດ້ ແຕ່ປູກແນວໃຫຍ່ນີ້ບໍ່ໄດ້ແມ່ນບໍ່? ປູກຂ່າປູກຫຍັງໄດ້ ແຕ່ວ່າປູກຂ່າກໍແມ່ວ່າຢາກປູກໃນນີ້ ມັນນະບໍ່ມີຕະໜ່າງອ້ອມຫັ້ນນະ. ໂດຍ ເຮົາປູກມາກະແບ້ກິນຫັ້ນເດ ມັນຂຶ້ນມາແລ້ວກະແບ້ກິນຍອດ. ເຈົ້າພັດບໍ່ໄດ້ຄ່ອຍຢູ່ເຮືອນເນາະ. ນະ ຄັນວ່າໄດ້ຕະໜ່າງນີ້ເນັ່ງແຕ່ຫັ້ນເລາະມານີ້. ຖ້າເດັດແບ້ກິນນະ. ອັນນີ້ຫຍັງອັນນີ້ຮະ? ອັນນີ້ນະ ຫວ່ານຈອດໂຕອັນແມ່ບຸນທະວີເວົ້າເດ້. ໂຕເພິ່ນບອກນະ. ໂດຍ ປູກຫົວສີໄຄນີ້ກັນຍຸງບໍ່ແມ່ຈ້ອຍເພິ່ນວ່າ? ເບ້ຍດອກໄມ້ນີ້ບັດແລເຮົາຂໍໜ່ອຍເດີ. ໂດຍ. ຈັກສາມສີ່ຕົ້ນ. ດອກຫຍັງອັນນີ້ຮະ? ດອກ ດອກກຳມະຫຍີ່. ຊິໄປປູກໃສ່ເຮືອນແມ່ເອີຍ ພໍໄດ້ວັນສິນວັນພອນເນາະ ລົງວັດລົງວາ. ຈັກໜ້ອຍຢູ່ເດືອນຫຍັງ ເກົ້າ. ໂດຍ ເພິ່ນປູກຫວ່ານ ອັນນີ້ພີ່ນ້ອງຂາຍໄດ້ເດ້ນີ້. ອັນແລ້ວມັນຫາກແບ້ກັດໃບ ໄປຂາຍໃຫ້ແມວເນາະ. ໂດຍ ມັນບໍ່ມີຕະໜ່າງມາແອ້ມ. ໄດ້ຕະໜ່າງແອ້ມສ່ວນໜຶ່ງແລ້ວ ແບ້ມັນກິນ. ໂດຍ ໄປຜູ້ແມ່ເອີຍ ມັນແດດ ໃຄແຕ່ວ່າລາວປິດເພງແຫຼະເນາະ. ປີນີ້ໝາກມ່ວງເຈົ້າບໍ່ໝາກບໍ່ປີນີ້ເນາະ? ໂດຍ ມັນປີດົກປີບໍ່ ໝາກມ່ວງຈ້ະ. ສົມມຸດວ່າເພິ່ນຈູດຖ່ານແລ້ວເພິ່ນມານອນຢູ່ນີ້ພີ່ນ້ອງເອີຍ. ນອນເຝົ້າຖ່ານນີ້ ຄືຊິກຸ້ມໄດ້ເຫິງຢູ່ດອກເນາະແມ່ເນາະ ເຂົ້າ 50 ໂລ. ໂອ້ ຢາກວ່າເປັນເດືອນສອງເດືອນພຸ້ນໄດ໋ລູກເອີຍ. ລ້ຽງໝານຳບໍ່ແມ່? ໝາໂຕໜຶ່ງກັບໝາເຈົ້າຂອງເຮືອນນະ ມັນມາຢູ່ນຳ. ເຂົາບໍ່ຢູ່ຕິ ແລ້ວມັນມາຢູ່ນຳບໍ່? ໂດຍ. ແມວມາຫາ ໝາມາສູ່ ເພິ່ນວ່າກຳລັງຊິລຸ້ງ ຄົນກຳລັງຊິລຸ້ງ. ສາທຸ ໃຫ້ສົມພອນປາກ. ໂດຍ ເຮົາໄດ້ຍິນແມ່ຕູ້ວີດອກເພິ່ນວ່າ ແມວມາຫາ ໝາມາສູ່ ແລ້ວຄົນກຳລັງຊິມີອັນຄົນຊ່ອຍເພິ່ນວ່າ. ປູກຫົວສີໄຄເບື້ອງນີ້ກໍໜ້ອຍໜຶ່ງ. ປູກລະເດືອນ 4 ເດືອນ 5 ລະໄປຂາຍເດີດາເດີ ເຂົາກິນ. ມື້ອື່ນມື້ຮືຊິຂຸດປູກອີກ. ເຈົ້າກໍແບ່ງເອົາແມ່ເອີຍ ແບ່ງອອກຈາກຫັ້ນແຫຼະ. ກໍຊິແບ່ງໂຕນີ້ແຫຼະ. ສາວໄອດາ ພັກໂຮງຮຽນບໍ່ອີ່ຫຼ້າ? ປູກໄປຊະກ່ອນ ເສຍຫຍ້ານຳຫຼັງ. ໂດຍ ຫຍັບຂຶ້ນໄປໄດ້ຈັກໜ່ອຍໂງ່ຍໄດ້ແມ່ຈ້ອຍເອີຍ. ໂດຍ. ໄດ້ກົບບໍ່ຄືນນີ້? ບໍ່ ມັນບໍ່ຮ້ອງ ນ້ຳກວ້າງ ນ້ຳຫຼາຍເນາະ. ຂະໜາດວ່າຊິໄປຈັບອັນຂຽດນ້ອຍລົງໄປອັນບ່າຍໂມງກວ່າໆ ຍັງບໍ່ເຫັນ. ນ້ຳມັນຫຼາຍເນາະ. ໂດຍ. ບໍ່ມີອຶ່ງບໍ່ແຖວນີ້ແມ່? ບໍ່. ອຶ່ງກໍມີແຕ່ອຶ່ງຕົວດຽວນີ້ແຫຼະເນາະ. ອຶ່ງແມ່ໄຂ່ນີ້ ອຶ່ງແມ່ໄຂ່. ວ່າບາບລາວເນາະອີ່ຫຼ້າເນາະ. ນ້າບ່າວເວົ້າຫຍອກເດີອີ່ຫຼ້າເດີ. ເຈົ້າຢ່າຖືສານ້າບ່າວເດ້. ເບິ່ງພີສັງເຂົ້າຕາກໍບໍ່ຮູ້ ຖາມ ຈັກອີ່ຫຍັງເຂົ້າຕາ ບາດນີ້ບໍ່ຮູ້ຊ້ຳ. ຈັກວ່າຢາງໝາກມ່ວງບໍ່ຈັກ. ເອີ ເປັນໝາກມ່ວງ. ມື້ນີ້ຢູ່ເຮືອນຕິ? ໂດຍ ຢູ່ເຮືອນເຈັບແອວ ເລີຍປູກຫົວທິໄຄຂາວ່າ. ໜໍ່ໄມ້ໜັກ ເອົາມາແຕ່ຫຼັກ 7 ຜູ້ເພິ່ນບໍ່ໄດ້ຂາຍບໍ່ຊະແມ່? ບໍ່ ເພິ່ນໃຫ້ລ້າໆ ເຮືອນຄົນລວຍແຫຼະ ຢາກເອົາອອກແຕ່ເຮືອນ. ໂດຍ ແລ້ວເອົາອອກບໍ່ໄດ້ ແລ້ວກໍຕິດຕໍ່ຫາເພິ່ນວ່າ ເພິ່ນກໍຫາອັນຄົນໃກ້ຄຽງຫັ້ນແຫຼະ ເຈົ້າຮູ້ໃຜໃດມີລໍ້ມີຫຍັງ ຢາກໃຫ້ມາເອົາໄມ້ອອກແຕ່ເຮືອນວ່າຊັ້ນ. ເອີ ເອົາເນາະ ແມ່ຕູ້ກະ ມື້ນັ້ນຫັ້ນພາກັນຊື້ປາແດກ ແລ້ວກະແບ່ງກັນພີ່ນ້ອງເອີຍ. ໂດຍ ໄດ້ຜູ້ລະກະຖັງພຸ້ນເນາະ ແມ່ຈ້ອຍ ຈະທອດເອົາເດີ. ໂດຍ ທອດແລ້ວບາດນີ້ໄດ້ນ້ຳມັນແລ້ວ. ທອດເອົາ ເອົາຜັກທຽມໃສ່ ຜັກບົ່ວໃສ່ທອດ. ໂດຍ ເຮົາກໍທອດກິນ. ບໍ່ໄດ້ເຄັມເນາະ. ບໍ່ ນົວຊ້ຳ. ໂດຍ ໃສ່ແປ້ງນົວໜ້ອຍໜຶ່ງ ຕື່ມແປ້ງນົວ ໃສ່ນ້ຳຕານໜ້ອຍໜຶ່ງ ພີ່ນ້ອງເອີຍ. ຜູ້ໃດຢາກກິນກໍສັ່ງໄດ້ເນາະພີ່ນ້ອງ ບ່າວພາວີຊິເອົາມາຂາຍອີກຢູ່. ເຈົ້າກໍຄັນມີຄົນຊື້ກໍຂາຍເດີ. ໂດຍ ເອີ ແມ່ຕູ້ກໍບໍ່ໄດ້ວ່າດອກ. ໂອ້ ສົມມຸດເຈົ້າຂາຍດ້າມ 20 30 40 50 ກໍຂາຍໂລດຂອງເຈົ້າຫະ. ໂດຍ ເອົາໄວ້ກິນແດ່ ຂາຍນຳ ຄັນຍາມບໍ່ນັ້ນກະ. ໂດຍ ຄັນເພິ່ນຢາກຊື້ອີກກໍໃຫ້ເພິ່ນສັ່ງນຳເຮົາ. ໂດຍ ເອີ ເຮົາຊິເອົາມາຂາຍ ເພາະວ່າເຮົາບອກແມ່ແກ້ວຢູ່ວ່າ ລາວໄປເຮັດວຽກຢູ່ໂຮງງານລາວແຫຼະ ຖ້າວ່າມີຄົນຢາກໄດ້ແຫຼະ ໃຫ້ສັ່ງນຳເຮົາ. ໂດຍ ເພາະວ່າເຮົາຊິເອົາມາຂາຍ. ບໍ່ໄດ້ອັນລອງເຮັດແບບນີ້ເນາະ ແບບໂຕຕອນອັນນັ້ນຫັ້ນນະ ເຮົາເຮັດໃສ່ຖົງແຫຼະ ໄປເລາະນຳບ້ານ. ລອງໆເບິ່ງເນາະ ຖ້າເຮົາເອົາມາກ່ອນແມ່ຈ້ອຍເອີຍ. ຖົງໜຶ່ງ 10 ພັນ 10 ພັນ. ບໍ່ໄດ້ ຈັກວ່າຂາຍເປັນໂລຊິໄດ້ເນາະ ໂລ 60 70 ບໍ່ ເຮົາກະສອງໂຕບໍ່ 10 ພັນບໍ່. ອັນນັ້ນມີ ຄືວ່າຂະໜາດວ່າເຫັນເຂົາເວົ້າກັນເນາະ ປາແດກມີແຕ່ອັນໂລໜຶ່ງ 30 ໜຶ່ງ. ໂລ 30 ບໍ່. ເຮົາກະຂາຍຊ່ຳນີ້ແຫຼະ ເຮົາກະເບິ່ງວ່າເຮົາເອົາມາເທົ່າໃດຫັ້ນນະ. ເພາະວ່າກະຖັງໜຶ່ງຫັ້ນມີ 20 ກິໂລເນາະພີ່ນ້ອງ 20 ກິໂລ. ເຮົາກະສັ່ງມາອີກຢູ່ແມ່ຈ້ອຍເອີຍ. ໂດຍ ຄືຊິກຸ້ມເຫິງຢູ່ດອກ ເພິ່ນກິນສອງຄົນພີ່ນ້ອງເອີຍ. ກຸ້ມເຫິງ. ເອີ ຄັນວ່າເພິ່ນປີ້ງເທື່ອໜຶ່ງກໍປີ້ງສອງໂຕ ເພື່ອມື້ເຊົ້າ ເພື່ອມື້ແລງ. ເອີ ລວກຜັກລວກຫຍັງກິນກັບເນາະ. ໂດຍ ລວກຜັກອັນນະ ຜັກບົ້ງ. ບຳລຸງສາຍຕາບໍ່ໄອດາ? ບຳລຸງສາຍຕາເດ້ ຕາຊິບອດແລ້ວ. ຄືສັງຂູດ. ໂດຍ ຫຼັກໆອາຊີບກໍຄືເຮັດຖ່ານພີ່ນ້ອງເອີຍ ຊ່ວງນີ້ກະ ໂດຍ ເຮັດຖ່ານໄປຫາເຄື່ອງຂາຍ. ຫາເຄື່ອງຂາຍນຳຍາດໄປ ບາງມື້ກໍຢູ່ເສຍຫຍ້າ ບາງມື້ກໍເຂົ້າປ່າຫາໜໍ່ໄມ້ ເກັບຢານາງ ບາງມື້ກໍໄປຕັດໄມ້ມາກອງໄວ້ ໂຮມໄວ້ ຈູດຖ່ານ. ໂດຍ ເປັນຈັ່ງໃດຊະເລື່ອງຟືນໄຟ ເລື່ອງນ້ຳຫັ້ນແມ່? ໂອ້ ເລື່ອງນ້ຳຫະ? ໂດຍ ແມ່ກໍກາຍໄປກາຍມາຢູ່ ກໍຍັງເຫັນເຂົາອັນໃສ່ກະແຈຮົ້ວໄວ້ຫັ້ນນະ. ຄັນມື້ໃດວ່າເຮົາກາຍໄປແຫຼະ ເຫັນປັບເຂົາໄຂແລ້ວເຮົາເຂົ້າໄປໄດ້. ກະວ່າຊິມີຫວັງໄດ້ນ້ຳຢູ່ບໍ່ໄອດານີ້? ບໍ່ອີ່ລະ? ກໍ ບໍ່ຮູ້ ບໍ່ຮູ້ ກໍຢາກໃຫ້ໄດ້ແຫຼະ ສົມພອນປາກເດີ ອະທິຖານຢູ່. ໂດຍ ແມ່ວ່າມື້ອື່ນຊິໄປຈອບໆເບິ່ງ. ແຕ່ວ່າຫັ້ນ ແມ່ລາວບໍ່ ຈະວ່າຢູ່ເຮືອນເນາະ. ໂດຍ ແມ່ລາວ ລາວກະແບບວ່າລາວປາດອີສັງເກາະ ປາດໃນທ້ອງໃນໄສ້ ແລ້ວລາວໄປບໍ່ເປັນ ລາວຫຼັງກອມ ລາວກະນັ່ງຢູ່ໝ່ອງເກົ່າ. ໂດຍ ນອກຈາກວ່າອາໄສລູກຫຼານເຂົາອອກແລ້ວ ໄປວຽກໄປງານເຂົາແລ້ວລັອກກະແຈໄວ້. ລັອກກະແຈໄວ້. ໂດຍ ແຕ່ເຂົາກະຊິບໍ່ໃຫ້ເຂົ້າທຸກທີບໄດ້ເນາະ. ໂດຍ ເຮົາກະເຂົ້າບໍ່ໄດ້ ນອກຈາກວ່າເຮົາໄປນັ່ງຖ້າເຂົາແຫຼະ ເຂົາເປີດແລ້ວເຮົາຈັ່ງເຂົ້າໄປນຳໄດ້. ໂດຍ ເຂົາກໍລະວັງ ເຮືອນພຸ້ນແຫຼະພີ່ນ້ອງເອີຍ ໄກນີ້ປະມານ 500-600 ແມັດເນາະ. ກວ່າແລ້ວ ກວ່າແລ້ວເນາະ ແຕ່ບໍ່ຮອດດອກເນາະ ຫຼັກໜຶ່ງຫາພັນ ອັນນະບໍ່ 1000 ແມັດບໍ່ ຈຶ່ງຫຼັກໜຶ່ງແມ່ນບໍ່? ກວ່າບໍ່ ກວ່າບໍ່? ບ່ອນເຂົາຂາຍແກັດເນາະ ຂາຍຢາງແມ່ນບໍ່? ໂດຍ ບ່ອນເຂົາເຮັດອັນ ເຂົາຊື້ອັນອີຫຍັງ ກະຕຸກກະຕິກນີ້ເດ້. ໂດຍ ທາງເຂົ້າເຮືອນເຮົາ. ໂດຍ ເຮົາແຮ່ງບໍ່ກ້າແຫຼະເນາະ ເຮົາແຮ່ງອັນນັ້ນ ບໍ່ລຶ້ງກັບເພິ່ນ. ໂດຍ ມີແຕ່ວ່າພະຍາຍາມໄປຖາມເພິ່ນຫັ້ນແຫຼະແມ່ເອີຍ. ໂດຍ ມື້ອື່ນແມ່ວ່າຊິໄປວ່າ. ໂດຍ. ຊິໄປນັ່ງຖ້າຢູ່ຫັ້ນ. ແຕ່ວ່າງົບປະມານຫັ້ນທີ່ເຮົາແຈ້ງເຈົ້າມື້ນັ້ນກໍຍັງຢູ່ນຳເຮົາຄືເກົ່າ. ໂດຍ. ໂດຍ ເຮົາກໍບອກແມ່ວີຢູ່ວ່າ ລູກກໍຖ້າຄຳຕອບຈາກແມ່ຈ້ອຍວ່າ ເພາະວ່າແມ່ຈ້ອຍກໍບໍ່ສຸດຂາດແຕ່ແມ່ຈ້ອຍຄືກັນນະ ເພິ່ນກໍຕ້ອງໄປຖ້າເນາະ. ໂດຍ ແມ່ກໍໄປຖ້າຄືກັນ. ໂດຍ. ຖ້າເຈົ້າຂອງເຂົາເຊັນໃຫ້ ຜູ້ເຂົາເອົາເຂົ້າກ່ອນ. ແມ່ນ. ໄປຂໍລາຍເຊັນນຳເຂົາ ຖືວ່າຄັນວ່າເຂົາເຊັນໃຫ້ເຮົາ ເຮົາກໍມີສິດໄດ້. ໂດຍ. ຄັນວ່າເຂົາບໍ່ເຊັນໃຫ້ເຮົາ ເຮົາກໍຖືວ່າຍົກເລີກໄປ. ຍົກເລີກເນາະ. ໂດຍ. ກໍຂໍບໍ່ໃຫ້ມີຄຳວ່າຍົກເລີກເນາະພີ່ນ້ອງເນາະ ເຮົາກໍຕັ້ງໃຈໄວ້ວ່າ ຢາກໃຫ້ແມ່ຈ້ອຍຫັ້ນໄດ້ນ້ຳພີ່ນ້ອງເອີຍ. ອີ່ຕົນລາວ ຄືຊ່ວງນີ້ຫັ້ນ ຝົນຕົກຫັ້ນ ນ້ຳເປື້ອນຫັ້ນໄຫຼລົງມາໄດ໋ພີ່ນ້ອງເອີຍ. ໂດຍ. ໄຫຼລົງມາແຕ່ເທິງພຸ້ນ ເຈົ້າກໍໃຊ້ກິນ. ໃຊ້ຕົ້ມ. ຕົ້ມ. ມັນບໍ່ທັນເດ້ລູກ ຕົ້ມນ້ຳຕົ້ມນ້ຳແກງຫັ້ນແຫຼະ. ປີ້ງມັນກໍນັ້ນແຫຼະເນາະ ອີ່ຫຼະ ມັນສຸກແຫຼະເນາະ. ໄຂ່ມັນກໍຕາຍ ໄຂ່ປີ້ງກໍຕາຍເນາະ ອ້າຍດາ. ຢູ່ໄປເມາະໆແມະໆເນາະ ກັບແມ່ເຖົ້າສອງຄົນ. ນ້ອງຈະໄປໂຮງຮຽນບໍ່ ອ້າຍດາ ຈັ່ງພໍ້ໝູ່ບໍ່? ເນາະ ຄັນວ່າຢູ່ເຮືອນກໍຢູ່ກັບແມ່ເຖົ້າເນາະ. ໂອ້ຍ ແມ່ເຖົ້າປູກຫົວສີໄຄ ເພິ່ນກໍໄປຍາດປູກ. ເຮັດໄດ້ສັກຄວາມຢາກເຮັດ ເຮັດຊ່ອຍ. ອົດເອົາແຫຼະ ຈັກໜ້ອຍກໍໃຫຍ່ເນາະ ອີ່ຫຼ້າເນາະ. ຈັກປີກວ່າປີນີ້ຫະ? 8 ປີ. ແປດເດ້ຫັ້ນ 14 15 ນີ້ກໍເປັນສາວແລ້ວບາດນີ້. ແຕ່ວ່າອັນແບບບໍ່ມັກປາກກໍຄືແບບຄົນຢ້ານເນາະພີ່ນ້ອງ ແບບຄົນບໍ່ໄດ້ອອກສັງຄົມ ແລ້ວບໍ່ໄດ້ເຂົ້າໄປຫາໝູ່ຫຼາຍຄົນ. ກໍຄົນບໍ່ລຶ້ງໃຜ. ເວົ້ານຳແຕ່ ຄົນລຶ້ງ ຄົນລຶ້ງແລ້ວເວົ້ານຳ. ຜູ້ບໍ່ລຶ້ງແລ້ວກໍມິດຢູ່ໃນນີ້. ແມ່ນຫັ້ນແຫຼະ. ຄ້າຍໆແບບຄົນລະອາຍ. ບໍ່ຄືອ້າຍເທວໄດ໋ ອ້າຍເທວພັດໄປຫຼາຍບ່ອນ. ດຽວນີ້ອ້າຍເທວຫັ້ນ ອ້າຍເທວນ້ອຍນະ ໄປໂຮງຮຽນແລ້ວໄດ໋ລູກ ກະແຫຼມນະ ບໍ່ໄຫ້ໄດ໋ ໄປໂຮງຮຽນແລ່ນເຂົ້າໄປເລີຍ. ບໍ່ໄຫ້ແລ້ວ. ລຶ້ງໝູ່ແລ້ວເນາະ. ໂດຍ. ລຶ້ງໝູ່ຫຼາຍແລ້ວ ສະຫຼາດແລ້ວ ເພິ່ນພັດມັກເວົ້າມັກວ່າ. ພໍດີວ່າເຮົາກະຊື້ເຂົ້າມາໃຫ້ເດີແມ່ເດີ. ໂດຍ. ເປັນເງິນຂອງແມ່ບຸນທະວີຢູ່ອົດສະເຕຣເລຍ. ໂດຍ. ທ່ານຜູ້ທີ່ຊ່ອຍເຈົ້າເຂົ້ານ້ຳນີ້ແຫຼະແມ່ເອີຍ. ໂດຍ. ຈັ່ງໃດເຮົາກໍຢາກໃຫ້ເຈົ້າຂອບບຸນຂອບຄຸນ ໂດຍ ອວຍພອນເດີແມ່ເດີ. ຂໍຂອບບຸນຂອບຄຸນແມ່ບຸນທະວີ. ໂດຍ. ທີ່ເພິ່ນຊື້ເຂົ້າມາໃຫ້ຫຼານໄອດາມີຢູ່ມີກິນ ບໍ່ໃຫ້ອຶດໃຫ້ຫິວ. ໂດຍ. ຫຼານໄອດາຂໍຂອບບຸນຂອບຄຸນນຳແມ່ຫຼາຍໆເດີ. ຂໍໃຫ້ແມ່ລ່ຳລວຍ ລ່ຳລວຍ ຄວາມສຸກຕະຫຼອດໄປ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂອງ. ໂດຍ. ກໍຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປນານໆເດີ. ຂໍໃຫ້ເງິນຄຳແກ້ວຫຼັ່ງໄຫຼເຂົ້າໄປຫາແມ່ຕະຫຼອດເດີ. ໂດຍ. ສາທຸ ສາທຸ. ແລ້ວກໍຂໍໃຫ້ລູກພະມີທີ່ຊ່ວຍເຫຼືອເບິ່ງແຍງຕະຫຼອດມາ ກໍຂໍໃຫ້ບຸນຄ້ຳນຳສູ່ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂອງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີລູກເດີ ໃຫ້ມາຮອດເຮືອນຮອດຊານເດີ ທີ່ເບິ່ງຄົນທຸກຄົນຍາກເລື້ອຍໆມາ. ສາທຸ. ໂດຍ ສາທຸແມ່ເອີຍ ເຮົາກໍໃຫ້ຢູ່ດີມີແຮງພ້ອມກັບເຈົ້າຫັ້ນແຫຼະ. ໂດຍ. ລູກກໍຢາກໃຫ້ມີແຕ່ຄົນຮັກຄົນແພງຫຼາຍໆແມ່ເອີຍ. ໂດຍ. ບໍ່ຂໍຫຍັງຫຼາຍແຫຼະ ຂໍໃຫ້ຢູ່ດີມີແຮງ. ໂດຍ. ສຸຂະພາບແຂງແຮງຄືແມ່ວ່າຫັ້ນແຫຼະ. ໂດຍ. ເຈົ້າກໍຄືກັນເນາະ. ໂດຍ. ເຮົາໄດ້ຮັບພອນແລ້ວ ແລ້ວກະເຈົ້າກໍໄດ້ຮັບຄືກັນ. ໂດຍ. ຂໍໃຫ້ໄດ້ສົມໝາກສົມຜົນຄືຕ້ອງການຫັ້ນແຫຼະ ຕູ້ຈ້ອຍເອີຍ ເນາະ ອີ່ຫຼ້າເນາະ. ຊິບໍ່ໄດ້ກິນນ້ຳໜອງ ບໍ່ໄດ້ອາບນ້ຳເປື້ອນອີກ. ໂດຍ. ພາວະນາລຸ້ນພີ່ນ້ອງເອີຍ ສ່ຳລຸ້ນເລກເນາະ. ມື້ອື່ນວ່າຊິໄປເບິ່ງປະມານບ່າຍໂມງ ລາງເທື່ອເຂົາເລີກວຽກເລີກງານ ໄປເຝົ້າ ມາ ໄປເຝົ້າບໍ່? ແບບວ່າ ໂດຍ ເຂົາເລີກວຽກປະມານ 4-5 ໂມງຫັ້ນນະ. ໂດຍ ໂດຍ. ຄັນເຮົາບໍ່ໄປລັດແນວນັ້ນ ຄັນວ່າແມ່ເອີຍ ຄັນມັນບໍ່ໄດ້ອີ່ຫຼີອີ່ຫຼໍ ເຮົາຈຳເປັນ ເຮົາກໍຕ້ອງຫາວິທີໃໝ່. ໂດຍ. ແຕ່ວ່າອີ່ຫຍັງເຮົາກໍຕ້ອງເຮັດໃຫ້ສຸດຂີດ ສຸດຄວາມສາມາດ. ໂດຍ. ເພື່ອຜູ້ໃຫຍ່ເພິ່ນກໍຊິເຊື່ອຖືເຮົາ. ໂດຍ. ເພິ່ນກະ ຖ້າເບິ່ງຢູ່ຄືແມ່ກໍໄດ້ເນາະ. ໂດຍ ເອົາ ເຂົ້າຫັ້ນອ່ອນແມ່ເອີຍ. ໂດຍ. ດຽວເຮົາຊິໃຫ້ເບິ່ງບິນກ່ອນເນາະພີ່ນ້ອງ ບິນຄ່າເຂົ້າສານ ແລະກະນ້ຳມັນຕຸກໜຶ່ງເນາະພີ່ນ້ອງເນາະ. ບ່າວພາມີຊິໂອນຈ່າຍພີ່ນ້ອງເອີຍ 788,000 ທັງເຂົ້າ ແລ້ວກະທັງນ້ຳມັນເດີແມ່ຈ້ອຍເດີ. ໂດຍ. ໂດຍ ເພາະວ່າເຄື່ອງທີ່ໂອນນີ້ເຮົາຖ່າຍຄລິບຢູ່ແມ່ເອີຍ. ໂດຍ. ໂດຍ ເອົາຊະ ເຮົາກັບເດີບັດນີ້ເດີ ແນວໃດແຫຼະເຮົາຊິມາຫາໃໝ່ແມ່ເອີຍ. ໂດຍ ຂໍໃຫ້ໄດ້ເນາະ. ໂດຍ ໂດຍ ສະບາຍດີເດີແມ່ເດີ. ສະບາຍດີ. ໂດຍ ນ້າບ່າວກັບກ່ອນເລີຍຫຼ້າເດີ. ໂດຍ ໄປຊະພີ່ນ້ອງເອີຍເນາະ ຄລິບນີ້ກະມາມອບເຂົ້າໃຫ້ແມ່ຈ້ອຍ ແລ້ວກະຖາມໄຖ່ເລື່ອງນ້ຳຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດບ່າວພາມີກະກາບຂອບບຸນຂອບຄຸນແມ່ຕູ້ບຸນທະວີຫຼາຍໆເດີແມ່ເອີຍ ໃຫ້ເຈົ້າຢູ່ດີມີແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຄວາມເຈັບບໍ່ໃຫ້ໄດ້ເນາະ ຄວາມໄຂ້ບໍ່ໃຫ້ມີເດີແມ່ເດີ ຂໍໃຫ້ບຸນຄ້ຳນຳສູ່ເຈົ້າ ພ້ອມດ້ວຍຄອບຄົວເນາະ ຂອງແມ່ບຸນທະວີ ພີ່ນ້ອງເອີຍ ເພິ່ນໃຈບຸນໃຈກຸສົນ. ມື້ນີ້ບ່າວພາມີຊື້ເຂົ້າມາໃຫ້ລາວສອບໜຶ່ງ ແລ້ວກະນ້ຳມັນ ພີ່ນ້ອງເອີຍ ພ້ອມດ້ວຍຖາມເລື່ອງອັນນ້ຳແມ່ຈ້ອຍຫັ້ນແຫຼະ ພີ່ນ້ອງເອີຍ ເລື່ອງເຂົ້ານ້ຳປະປາແຫຼະ. ມັນເຂົ້າກັບພີ້ແຫຼະ ພີ່ນ້ອງເອີຍ ຈັກຊິຂຸດຈັ່ງໃດ ນ້ຳອັ່ງເບິດແຫຼະ. ເບິ່ງຕາມຕົວຈິງແຫຼະເນາະ ພີ່ນ້ອງເນາະ. ຈັ່ງໃດກະ ເອົາ ຂອບບຸນຂອບຄຸນ ກະຂໍໃຫ້ບຸນຄ້ຳນຳສູ່ເພິ່ນ ແມ່ຕູ້ກະໄດ້. ໂດຍ ໄປ ສຳລັບຄລິບນີ້ກະໄປລະພີ່ນ້ອງເອີຍ. ໂດຍ ພົບພໍ້ກັນຄລິບໜ້າເດີພີ່ນ້ອງເອີຍ. ຈາກຄລິບນີ້ ສະບາຍດີພີ່ນ້ອງ.